ຫອຍນີ້ເນາະ ມັນສ່ຳໜ່ວຍໄຂ່ນີ້ ເກືອບສ່ຳກຳປັ້ນນີ້ເນາະ. ອ້າຍເສື້ອຟ້າໄດ້ຢູ່ຟາມຫຼັກ 23 ມາເນາະ ແຕ່ກີ້ຂໍຊື້ນຳເພິ່ນ ເພິ່ນບໍ່ຂາຍ. ອ້າຍເສື້ອຟ້າໄປເຫັນ ມັນໄຂ່ຢູ່ໃນໃບຜັກຕົບເນາະ. ອ້າຍເສື້ອຟ້າກໍເລີຍວ່າ ຢາກຂໍເອົາ ແມ່ນຫຍັງ ເອົາຜັກຕົບຫັ້ນນະ ຜັກຕົບນ້ຳຫັ້ນນະເນາະ ໄປປູກແດ່ວ່າຊີ້ ຂໍຊື້ແດ່ວ່າຊີ້. ໂອ້ ພະນັກງານເພິ່ນກໍບໍ່ນັ້ນເນາະ ບໍ່ລໍຊ້າ ເລີຍເອົາໃຫ້ອ້າຍເສື້ອຟ້າເລີຍ ຂາຍອ້າຍເສື້ອຟ້າເລີຍເນາະ 15,000 ກີບເວີຍ ຖົງບັກໃຫຍ່. ເພາະວ່າອ້າຍເສື້ອຟ້າສັງເກດເຫັນເນາະ ໄຂ່ຫອຍມັນໄປໄຂ່ຢູ່ໃນໃບຜັກຕົບນີ້ແຫຼະເນາະ ຜັກຕົບນ້ຳນີ້ແຫຼະ. ຜັກຕົບນ້ຳຢູ່ລ່ອງແວ່ນເອີ້ນຜັກຕົບໜຽງ ມັນຄືໜຽງນີ້ເນາະ ມັນໃຫຍ່ຢູ່ໃນລຳຄໍນີ້ເດ້ເນາະ. ປັດຈຸບັນນີ້ອ້າຍເສື້ອຟ້າເລີຍໄດ້ຫອຍໃຫຍ່ນີ້ເຕັມໜອງເລີຍເນາະ. ໂອ້ 2-3 ເດືອນໜຶ່ງ ໃຫຍ່ເອົາແທ້ເອົາວ່າ ກິນໂຕໜຶ່ງສອງໂຕນີ້ແຫຼະເນາະ ຕໍ່ຄາບອີ່ມເລີຍ ໝົດສ່ຳໄຂ່ໄກ່ ສ່ຳກຳປັ້ນພີ້ນະ. ພະນັກງານຢູ່ຮ້ານກາເຟຟາມຫຼັກ 23 ນີ້ເສຍຫົວອ້າຍເສື້ອຟ້າ.